ສະບາຍດີ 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 ໂດຍ ຄືມື້ນີ້ອ້າຍ ໂດຍ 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 ອ້າຍຂອງທາງອ້າຍໝື່ນມາຫຼິ້ນນຳເນາະ. ໂດຍ. ໄປທາງໃດເບິດແຫຼະ ລູກເຕົ້າພຸ້ນນະ? ເມຍໄປຫົດໝາກພິກ. ໂອ້ ຢູ່ເຊພຸ້ນ ຢູ່ເຊ. ໂດຍ. ໂອ້ ໄປຫົດໝາກພິກແລ້ວ. ໂດຍ. ແລ້ວກໍລູກຊາຍ? ບໍ່ ລູກຊາຍໄປຕຶກເບັດ. ໂອ້ ລູກຊາຍໄປຕຶກເບັດ. ໂດຍ ແມ່ນ. ດີ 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 ພີ່ນ້ອງເອີຍ ເປັນຈັ່ງໃດມື້ວານນີ້ ກັບມາຮອດຈັກໂມງ? ສ່ຳນີ້ແຫຼະ 3 ໂມງ ສ່ຳນີ້ແຫຼະ ຮອດນີ້. ປໍ 3 ໂມງ 4 ໂມງແຫຼະ ນະ. ເຂົ້າ 4 ໂມງແຫຼະ ຮອດ. ປໍ ແທ້ໄກ ໄກ. ພີ່ນ້ອງ ລຳບາກອີກ ຕອນຊິໄປ ອັນນ່າ ຊິອອກໄປອີກເທົ່າລະກໍໄດ້ເນາະ ໄກ. ບາງເທື່ອມາຮອດພີ້ກໍເມື່ອຍ ມັນແດດ ມັນຮ້ອນ. ແມ່ນແຫຼະ. ລຳບາກລຳບົນອັນນີ້ເນາະ. ແມ່ນແຫຼະ. ກິນເຂົ້າກິນປາກັນເບິດແຫຼະ. ໂດຍ. ຄືຂຶ້ນເຮືອນແລ້ວບໍ່ນີ້? ຂຶ້ນແລ້ວເດ້. ຂຶ້ນແຕ່ວານນີ້ພຸ້ນ. ຂຶ້ນມື້ວັນພຸດ. ຂຶ້ນນັ້ນແຫຼະ. ໂດຍ. ເຮົາເຮັດໄດ້ຂຶ້ນເຮືອນນີ້ ເວົ້າດູພິທີຕີຕອງຂອງເຈົ້ານີ້. ຂຶ້ນເຮືອນກໍເຮົາບໍ່ມີກໍບໍ່ໄດ້ເອົາໝູ່ລະຂຶ້ນຜູ້ດຽວ. ຍ່າງຂຶ້ນເລີຍ. ໂດຍ. ເຮົາເອົາແບບຊີ້ຊະ ເຮົາວ່າດີຫັ້ນແຫຼະ ຖ້າເຮົາເວົ້າວ່າດີມັນກໍຕ້ອງດີເບິດ. ໂດຍ. ບໍ່ມີອີ່ຫຍັງດອກເນາະ. ໂດຍ. ເປັນຈັ່ງໃດນອນ ອັນນ່າ ຝັນດີຢູ່ບໍ່ລະ? ບໍ່ ໂດຍ. ຫຶ? ບໍ່ໄດ້ຝັນຫຍັງ. ຢ້ານວ່າຂຶ້ນເຮືອນໃໝ່ຝັນເຫັນເລກຫ້າຫົກໂຕ. ບໍ່ ບໍ່ໄດ້ຝັນ ເນາະ. ນອນດີຢູ່ ນອນສະບາຍ. ນອນຫຼັບສະບາຍ. ໂດຍ. ຄັກຂະໜາດ. ໂດຍ. ມ່ວນແຫຼະ ມີເຮືອນໃໝ່ກໍນອນ ມ່ວນເລີຍ. ອໍ ພີ່ນ້ອງເອີຍ. ວ່າກໍເຮືອນເກົ່າກໍນອນ ຢາກຫຼັບປານໃດແຫຼະ. ເຮືອນເກົ່ານີ້ລະແວງບໍ່ນອນນີ້? ໂດຍ. ນີ້ພີ່ນ້ອງເອີຍ ເຮືອນເກົ່າເນາະ ລະແວງແບບໃດເວລານອນນີ້? ຢ້ານແບບພາຍຸມາຮຸບໄປນີ້ບໍ່ ຫຼື ແມ່ນແຫຼະ ແບບນັ້ນ ຄິດແບບນັ້ນແຫຼະ. ຢ້ານຝົນຕົກ ຜູ້ໜຶ່ງ. ຝົນຕົກ ເວລາຝົນຕົກກາງຄືນນັ້ນ ລຳບາກ ລຳບາກ ເວລາເຮົາບໍ່ໄດ້ເຫັນ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳ ຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າເນາະ. ມື້ນີ້ກະມາຢ້ຽມຢາມເນາະ ຫຼັງຈາກມື້ວານນີ້ໄປຊື້ເຂົ້າຂອງໃຫ້ເພິ່ນ ພີ່ນ້ອງເອີຍ. ໂດຍ ໂດຍ. ທາງຄອບຄົວອ້າຍໝື່ນ ເອົາ ສະບາຍດີ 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 ໂດຍ ຄືມື້ນີ້ອ້າຍ ໂດຍ ໂດຍ ໂດຍ. ອ້າຍຂອງທາງອ້າຍໝື່ນມາຫຼິ້ນນຳເນາະ. ໂດຍ. ໄປທາງໃດເບິດແຫຼະ ລູກເຕົ້າພຸ້ນນະ? ເມຍໄປຫົດໝາກພິກ. ໂອ້ ຢູ່ເຊພຸ້ນ ຢູ່ເຊ. ໂດຍ. ໂອ້ ໄປຫົດໝາກພິກແລ້ວ. ໂດຍ. ແລ້ວກໍລູກຊາຍ? ບໍ່ ລູກຊາຍໄປຕຶກເບັດ. ໂອ້ ລູກຊາຍໄປຕຶກເບັດ. ໂດຍ ແມ່ນ. ດີ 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 ພີ່ນ້ອງເອີຍ ເປັນຈັ່ງໃດມື້ວານນີ້ ກັບມາຮອດຈັກໂມງ? ສ່ຳນີ້ແຫຼະ 3 ໂມງ ສ່ຳນີ້ແຫຼະ ຮອດນີ້. ປໍ 3 ໂມງ 4 ໂມງແຫຼະ ນະ. ເຂົ້າ 4 ໂມງແຫຼະ ຮອດ. ປໍ ແທ້ໄກ ໄກ. ພີ່ນ້ອງ ລຳບາກອີກ ຕອນຊິໄປ ອັນນ່າ ຊິອອກໄປອີກເທົ່າລະກໍໄດ້ເນາະ ໄກ. ບາງເທື່ອມາຮອດພີ້ກໍເມື່ອຍ ມັນແດດ ມັນຮ້ອນ. ແມ່ນແຫຼະ. ລຳບາກລຳບົນອັນນີ້ເນາະ. ແມ່ນແຫຼະ. ກິນເຂົ້າກິນປາກັນເບິດແຫຼະ. ໂດຍ. ຄືຂຶ້ນເຮືອນແລ້ວບໍ່ນີ້? ຂຶ້ນແລ້ວເດ້. ຂຶ້ນແຕ່ວານນີ້ພຸ້ນ. ຂຶ້ນມື້ວັນພຸດ. ຂຶ້ນນັ້ນແຫຼະ. ໂດຍ. ເຮົາເຮັດໄດ້ຂຶ້ນເຮືອນນີ້ ເວົ້າດູພິທີຕີຕອງຂອງເຈົ້ານີ້. ຂຶ້ນເຮືອນກໍເຮົາບໍ່ມີກໍບໍ່ໄດ້ເອົາໝູ່ລະຂຶ້ນຜູ້ດຽວ. ຍ່າງຂຶ້ນເລີຍ. ໂດຍ. ເຮົາເອົາແບບຊີ້ຊະ ເຮົາວ່າດີຫັ້ນແຫຼະ ຖ້າເຮົາເວົ້າວ່າດີມັນກໍຕ້ອງດີເບິດ. ໂດຍ. ບໍ່ມີອີ່ຫຍັງດອກເນາະ. ໂດຍ. ເປັນຈັ່ງໃດນອນ ອັນນ່າ ຝັນດີຢູ່ບໍ່ລະ? ບໍ່ ໂດຍ. ຫຶ? ບໍ່ໄດ້ຝັນຫຍັງ. ຢ້ານວ່າຂຶ້ນເຮືອນໃໝ່ຝັນເຫັນເລກຫ້າຫົກໂຕ. ບໍ່ ບໍ່ໄດ້ຝັນ ເນາະ. ນອນດີຢູ່ ນອນສະບາຍ. ນອນຫຼັບສະບາຍ. ໂດຍ. ຄັກຂະໜາດ. ໂດຍ. ມ່ວນແຫຼະ ມີເຮືອນໃໝ່ກໍນອນ ມ່ວນເລີຍ. ອໍ ພີ່ນ້ອງເອີຍ. ວ່າກໍເຮືອນເກົ່າກໍນອນ ຢາກຫຼັບປານໃດແຫຼະ. ເຮືອນເກົ່ານີ້ລະແວງບໍ່ນອນນີ້? ໂດຍ. ນີ້ພີ່ນ້ອງເອີຍ ເຮືອນເກົ່າເນາະ ລະແວງແບບໃດເວລານອນນີ້? ຢ້ານແບບພາຍຸມາຮຸບໄປນີ້ບໍ່ ຫຼື ແມ່ນແຫຼະ ແບບນັ້ນ ຄິດແບບນັ້ນແຫຼະ. ຢ້ານຝົນຕົກ ຜູ້ໜຶ່ງ. ຝົນຕົກ ເວລາຝົນຕົກກາງຄືນນັ້ນ ລຳບາກ ລຳບາກເວລາເຮົາບໍ່ໄດ້ເຫັນ. ຄັນກາງເວັນຢ່າ ເຮົາເຫັນ ເຮົາຍັງວ່າກູ້ຜ້າຫົ່ມ ຮະ ໜີປົບ ແລ້ວດອກວ່າໜີປົບໄປໃສ່ເຮືອນພີ່ນ້ອງກັນ ອັນນີ້ກໍຄັນກາງຄືນນີ້ ໂອ້ໂຫ ຈົນຢາກຕາຍແຫຼະ. ໝາຍໜີປົບ ໂດຍ ປົບໜີນະ ວ່າຊັ້ນຊະ. ໂດຍ ປົບນີ້ຢູ່ໃນໂຮງຮຽນນັ້ນແຫຼະ. ໂອ້ ໄປຢູ່ໂຮງຮຽນອີກເນາະ. ໂດຍ ໂຮງຮຽນມັນສັງກະສີມັນດີເນາະ. ໂດຍ ໜີປົບໄປໂຮງຮຽນ. ໂດຍ ແມ່ນແຫຼະ. ຄືວ່າປົບໜີໄປໂຮງຮຽນ ພີ່ນ້ອງເອີຍ ແມ່ນ ເນາະ. ໂດຍ ແມ່ນຄັກ ໄປຂຶ້ນໄປຊົມເຮືອນກ່ອນ ພີ່ນ້ອງເອີຍ ພາເພິ່ນຂຶ້ນໄປຊົມກ່ອນ. ອ້າໂທ້ ດຽວຊິໄປເບິ່ງເຂົ້າຂອງຊື້ມາມື້ວານນີ້ ພີ່ນ້ອງເອີຍ ຊື້ໃຫ້ເພິ່ນເນາະ ກໍຄືທາງຜູ້ໃຫຍ່ ທາງອັນແມ່ທອນແກ້ວ ແລ້ວກະທາງອັນແມ່ຕູ້ USA ແລ້ວກະທາງອັນນະ ພີ່ນ້ອງເອີຍ ອ້າຍເພິ່ນຈາກອາເມລິກາ ທາງອ້າຍດອນ ພີ່ນ້ອງເອີຍເນາະ. ໂອ້ ເອົາມາແລ້ວປູເລີຍບໍ່ຫະ? ປູເລີຍ. ໂອ້ ບ່ອນນອນບໍ່ນີ້? ອັນນີ້ບ່ອນນອນລູກຊາຍ. ບ່ອນນອນລູກຊາຍ. ໂດຍ ປູເລີຍ. ລູກຊາຍວ່າ ພໍ່ວ່າເຮົາຊິປູເລີຍເດ້ ມາ. ໂອ້ ຄັກ ວ່າຂອງເຈົ້າເດ້ສະ? ຂ້ອຍບໍ່ໄດ້ປູ ຍັງບໍ່ທັນໄດ້ປູ. ໂດຍ ໂອ້ ນີ້ເນາະ ອັນນັ້ນຊື້ໃຫ້ມື້ວານ ສາດກໍສີ່ຜືນ ຜົມກໍຫ້າຜືນ. ອັນນີ້ກໍເປັນເງິນຂອງແມ່ຕູ້ເດີ. ໂດຍ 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 ສົ່ງໃໝ່ມື້ວານນີ້ເນາະ. ໂດຍ ແມ່ນ. ໂອ້ ພີ່ນ້ອງ ເບິດເທົ່ານີ້ເຄື່ອງເຮືອນເນາະ. ໝົດເທົ່ານີ້ແຫຼະ. ຖ້າເວລາບໍ່ຊື້ໃຫ້ມື້ວານນີ້ກໍບໍ່ມີ ພີ່ນ້ອງເອີຍ. ບໍ່ມີເລີຍ. ນີ້ ຂອງທີ່ຊື້ໃຫ້ມື້ວານນີ້. ໂດຍ ໂດຍ ໂດຍ. ອັນນີ້ກະເປັນຂອງທາງອັນຜູ້ໃຫຍ່ເພິ່ນຄາດໝາຍໄວ້ ກະຊື້ຂຶ້ນເຮືອນໃໝ່ໃຫ້ເຈົ້າແຫຼະເດີ. ແມ່ນແຫຼະ. ເອົ້າ ກະບໍ່ມີພິທີລີຕອງຫຍັງຄ້ຳຄູນເດີ ເຮືອນເຈົ້າກະເດີ. ໂດຍ ໂດຍ ໂດຍ. ເອົາ ອວຍພອນໃຫ້ເຈົ້າຢູ່ດີມີແຮງ ໂດຍ ເນາະ. ສາທຸ. ຢູ່ເຮືອນຢູ່ຊານກະໃຫ້ຢູ່ເຢັນເປັນສຸກເນາະ. ໂດຍ. ເຮືອນໃໝ່. ສາທຸ. ເອົ້າ ມີແຕ່ສິ່ງດີໆເຂົ້າມາ ໂດຍ ພີ່ນ້ອງເອີຍ ດີໆເນາະ. ໂດຍ ໂດຍ ໂດຍ. ອໍ ກໍໄຄກວ່າອັນໂຕນັ້ນເປັນ 100 ເທົ່າ. ໂອ້ຍ ແມ່ນລະ. ໂອ້ຍເນາະ ພີ່ນ້ອງເອີຍ ຄັກລະບັດນີ້ ເສດໄມ້ເອົາມາເຮັດແບບຊີ້ເນາະ. ໂດຍ. ບ່ອນມ້ຽນຖ້ວຍມ້ຽນບ່ວງເນາະ. ແມ່ນລະ. ໂອ້ ຄັກໆໆ ແຕ່ວ່າໜຶ້ງເຂົ້າຢູ່ໜຶ້ງຕາລ່າງພຸ້ນແຫຼະເນາະ. ໂດຍ. ຢ່າມາໜຶ້ງອັນນີ້ເດ້ ສັງກະສີມັນຊິເປື່ອຍ. ບໍ່ ເຮົາບໍ່ໄດ້ໜຶ້ງໃນນີ້. ບໍ່ແລ້ວເຮັດໂຕນັ້ນອີກຈັ່ງ ໄປໜຶ້ງຢູ່ພຸ້ນເດີ. ໂດຍ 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 ໂດຍ. ແມ່ນ. ມັນຕ້ອງວ່າຊັ້ນລະວ່າ ພີ່ນ້ອງເອີຍ. ໂອ້ ໜ້າຢູ່ຢູ່ໃດເນາະ. ແມ່ນແຫຼະ. ອັນນີ້ເຂົາເອີ້ນສ້ວມບໍ່? ແມ່ນແຫຼະ. ຂັນສ້ວມ. ໂດຍ ໂດຍ ໂດຍ. ຂັນບ່ອນນອນຫັ້ນນະເນາະ. ແມ່ນແຫຼະ. ອັນນີ້ບ່ອນສອງຄົນຜົວເມຍ. ໂດຍ. ນີ້ຂັດເອົາອັດຂຶ້ນອີກແນ່ນີ້ຫານີ້. ບໍ່ໄດ້ອັດ ຊິໃສ່ໂຕນີ້ກ່ອນ. ໂຕນີ້ກ່ອນ. ອັດຂຶ້ນ. ອັນໂຕນີ້ບໍ່ມີບັນຫາດອກ ອັນເຈົ້າສານຜ້າແຖບນີ້ມາອັດເດີ. ໂດຍ ໂດຍ ໂດຍ. ເນາະ ນອນມັນ ອັນນ່າ ຈັ່ງສະດວກສະບາຍເນາະ. ແມ່ນແຫຼະ. ເວລານອນກັບມົງກັບເມຍກະ ອັນ ສະບາຍຊີ້ນະ. ແມ່ນແຫຼະ. ເນາະ. ໂດຍ. ເນາະ. ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ຄືຊິເຂົ້າໃຈຢູ່ດອກເນາະ. ໂດຍ. ເອົາ ກໍດີໃຈນຳພີ່ນ້ອງເອີຍ ນີ້ ເຮົາກໍໄດ້ສ່ຳນີ້ກໍດີໃຈແລ້ວ. ພີ່ນ້ອງເອີຍ ບັດນີ້ຄືລູກນອນວ່າຊີ້ນີ້ ອັນນ່າ ທີ່ນອນ ອັນ ບໍ່ໄດ້ນອນຄືກາງເວັນຊີ້ ເອົາຂຶ້ນຄືໄວ້ເດີ. ໂດຍ ໂດຍ ໂດຍ. ເອົາຂຶ້ນໄປໃສ່ຄື ຕອນຢາກນອນກໍເອົາລົງມານອນ. ໂດຍ. ອັນນີ້ແບບ ໃຜມາກໍນອນ ໝູ່ຄູ່ຈັກມາແຕ່ໃສ ບໍ່ທັນອາບນອກອາບນ້ຳ ມາຂຶ້ນມານອນມັນເປື້ອນໄວ. ໂດຍ ໂດຍ ໂດຍ. ເນາະ. ໂດຍ ແມ່ນແຫຼະ. ຂອງເຈົ້າກໍເອົາຂຶ້ນຄວນ ຖ້າບໍ່ຢາກໃຊ້ກໍປູສາດທີ່ຂ້ອຍຊື້ໃຫ້ຫັ້ນ. ບໍ່ໄດ້ໃຊ້ນະ. ບັດນີ້ ຂອງເກົ່າ ອັນນັ້ນເດີ ຫາແນວມາອັດໃນຂ້າງນີ້. ໂດຍ ໂດຍ ໂດຍ. ອັດນະ ບັດນີ້ບໍ່ມີແລ້ວບັດນີ້ ຝົນນີ້ເນາະ. ໂດຍ. ແມ່ນບໍ່? ບໍ່ມີ ຂ້ອຍຢ້ານມັນຮົ່ວທີ່ເຈົ້າຕອກຕະປູບໍ່ດີຫາ. ບໍ່ໄດ້ຮົ່ວດອກ. ຕອກດີແມ່ນບໍ່? ດີແຫຼະ. ເຮັດດີໄດ໋ເຮືອນເຈົ້າຂອງເນາະ. ໂດຍ. ຖ້າບໍ່ດີນີ້ຮົ່ວໃສ່ຫົວອີກແຫຼະ. ໂດຍ. ຂ້ອຍເບິດແນວຊິຊ່ອຍເຈົ້າໄດ້ບາດນີ້. ໂດຍ ໂດຍ ແມ່ນແຫຼະ. ຄືວ່າແຫຼະ ເປັນຄົນເຮັດເອງ ຕ້ອງເຮັດດີໆ. ໂດຍ. ເນາະ. ແມ່ນແຫຼະ. ດີໃຈນຳ ຊ່ຳນີ້ກໍໄດ້ເນາະ. ໂດຍ. ໂທ້ ມາຢ້ຽມຢາມທາງອ້າຍໝື່ນກະພີ່ນ້ອງເອີຍ ຖືວ່າຄັກແລ້ວເນາະ. ໂດຍ ໂດຍ ໂດຍ. ແໜ້ນເນາະ. ແໜ້ນ ແໜ້ນແລ້ວບາດນີ້ພີ່ນ້ອງເອີຍ. ຊ່ຳນີ້ກະ ດີໆໝົດນະ. ດີ ດີ ດີເບິດ. ມີໂຕດີ ມີໂຕດີໝົດ. ມີແຕ່ໂຕດີເບິດນີ້ພີ່ນ້ອງເອີຍ. ເພິ່ນກໍເຮັດ ເອົ້າ ກະຊ່ຳ ອະນາຄົດ ອັນນ່າ ຝີມືເພິ່ນເຮັດໄດ້ແຫຼະຊ່ຳນີ້ຄະເນາະ. ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍ ຖ້າເກາະຍາວໄປພຸ້ນກໍຄັກອີກບາດນີ້ເນາະ. ມຸງລຽບຮ້ອຍ ຈັດການເດີມື້ອື່ນເດີ. ໂດຍ. ສັງກະສີກໍຊື້ໃຫ້. ເອົ້າ ເຮົາຊິມາຖາມເລື່ອງບານປະຕູນີ້ ຊິເຮັດຈັ່ງໃດລະບາດນີ້? ເພາະວ່າເຮົາຊື້ໄປແລ້ວເດ້. ໂດຍ. ມັນ ຖ້າວ່າເຈົ້າໄປເຮັດໄປຊັ້ນແລ້ວກໍຕ້ອງໃສ່ບານປະຕູນີ້ຄືເກົ່າແຫຼະ. ໂດຍ. ແອ້ມມາພຸ້ນເນາະ ຄຳວ່າແປ້ນມັນພໍເນາະ. ໂດຍ ໂດຍ. ແລ້ວກະໃສ່ບານປະຕູນີ້ເນາະ. ໂດຍ ໂດຍ. ແຕ່ວ່າບານປະຕູທີ່ເຮົາສັ່ງມານີ້ມັນເປັນແນວໃດ? ມັນສູງ. ມັນສູງເກີນ. ໂດຍ. ອໍ ອັນນີ້ມາ ໂທ້ ແມັດ 70 ຄັນແມັດ 70 ນັ້ນແປະເລີຍ ພໍດີ ແມັດ 70 ພໍດີເລີຍ. ພໍດີເລີຍ. ອັນນີ້ມັນແມັດ 80 90 ເນາະ. ອັນນີ້ 2 ແມັດ 20. 2 ແມັດ 20. ໂດຍ. ເລວ ສູງໄປລະພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໂອ້ຍ ສູງເລີຍ. ດຽວເຮົາຊິ ອັນນ່າ ໄປປ່ຽນໃຫ້ເນາະ. ໂດຍ. ຊິສັ່ງເພິ່ນເຮັດໃຫ້ແມັດ 70 ເນາະ. ແມັດ 70. ເອີ ວົງກົບແມັດ 70 ປະຕູແມັດ 70. ໂດຍ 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 ໂດຍ. ເອົາວ່າຊັ້ນເນາະ. ໂດຍ. ເອີ ພີ່ນ້ອງເອີຍ. ກໍຢ້ານວ່າປ່ຽນບໍ່ໄດ້ ກໍປ່ຽນໄດ້ ໂອເຄ. ເອີ ນັ້ນນະ ເຮົາຊິປ່ຽນມາໃຫ້ໄດ້ ມີແຕ່ອັນນ່າ. ໂດຍ. ເຮົາຊິໄປບອກເພິ່ນ ມີແຕ່ວ່າເຈົ້າລາກແກ່ໄປຄືເກົ່າຫັ້ນແຫຼະເດີ. ໂດຍ ໂດຍ ໂດຍ. ເອີ ເຈົ້າລາກແກ່ ຖ້າມີໂອກາດ ຖ້າມັນເຮັດແລ້ວເນາະ ຫຼືວ່າຖ້າເພິ່ນຮັບປ່ຽນ ເຮົາຊິບອກເດີ. ໂດຍ ໂດຍ ໂດຍ. ແລ້ວໃຫ້ເຈົ້າອັນລາກແກ່ໄປ. ໂດຍ. ຄືເຈົ້າອອກໄປຫາເຮົາມື້ນັ້ນແຫຼະ. ໂດຍ. ເດີ. ມື້ວ່າປ່ຽນກະ ເຈົ້າຊົດໃສ່ເບີ ເຮົາຊິໂທຕາມເນາະ. ເອີໆ ໄດ້ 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 ຫັ້ນໄດ້ ເຮົາຊິ ພີ່ນ້ອງເອີຍ ລູກຊາຍເພິ່ນຫຼິ້ນ. ໂດຍ. ສະບາຍດີອີກໃດ໋ ຫຼິ້ນໂທລະສັບ ສະບາຍດີເນາະ. ມີແຮງນຳເດີ. ໂດຍ ໂດຍ ໂດຍ. ຫາຍໃຈສະດວກສະບາຍນີ້. ວັນນີ້ມັນກະເຂົ້າສູ່ໜ້າຝົນແລ້ວແຫຼະ ຂ້ອຍເບິ່ງນີ້. ໂດຍ. ແຕ່ລະມື້ນີ້ຄຶ້ມຄືຝົນຊິຕົກເນາະ. ໂດຍ ເຮົາຈົນ ກັ້ນໃຈຢູ່ ກັ້ນໃຈ. ຫາຍໃຈຈົນບໍ່ຢາກຕິດພຸ້ນແຫຼະເນາະ. ໂດຍ ແມ່ນແຫຼະ. ອ່ະ ນັ່ງລົງກ່ອນ ເມື່ອຍລອຍແຂນພີ່ນ້ອງເອີຍ ເດີນທາງມາໄກ. ໂອ້ ແມ່ນ ມັນແດດມັນຮ້ອນເນາະ. ພຸ້ນ ເຮືອນເກົ່າພີ່ນ້ອງເອີຍ. ເຮືອນເກົ່າກໍປ່ຽນໃໝ່ສອງເທົ່າ. ຖ້າ ອັນນ່າ ຖ້າບໍ່ມີນາຍບ້ານມາບອກ ຫຼືວ່າຄົນຜ່ານໄປຜ່ານມາ ຄິດວ່າຖຽງນາໃດ໋. ໂດຍ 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 ໂດຍ. ເອີ ເຮົາກໍຄິດວ່າຖຽງນາພຸ້ນແຫຼະ ເຮົາບໍ່ຢາກເຊື່ອວ່າເປັນເຮືອນຄົນໃດ໋ນີ້. ເຮືອນແທ້ໆແຫຼະ. ເອີ ຄັນນາຍບ້ານເພິ່ນຂໍຄວາມຊ່ວຍເຫຼືອແຫຼະພີ່ນ້ອງເອີຍ. ແມ່ນ ເນາະ. ແລ້ວກະທາງອັນນ່າ ເຂົາເອີ້ນອີ່ຫຍັງວະ ພະທຸດົງເນາະ ຄືທາງຍາທ່ານ. ແມ່ນແຫຼະ. ອັນນ່າໃຫຍ່ເນາະ ທາງອັນປະເທດລາວທີ່ວ່າເພິ່ນເດີນດົງເນາະ ຜ່ານມາເຈີພໍດີເລີຍເພິ່ນວ່າ. ໂດຍ. ແລ້ວກະມີທາງອັນເຖົ້າແກ່ແນວໂຮມ ຫຼືວ່າທາງອັນນາຍບ້ານເນາະ. ແມ່ນແຫຼະ. ກໍມາໃນມື້ນັ້ນເນາະ. ໂດຍ ໂດຍ. ມາສອບຖາມເບິ່ງ. ໂດຍ. ເຈົ້າ ເພິ່ນກໍຄວັກອອກມາລ້ານໜຶ່ງ ເພິ່ນວ່າຢາກໃຫ້ເຈົ້າໄປຊື້ສັງກະສີເນາະ. ໂດຍ. ອ່ະ ກໍຖືວ່າຕັ້ງໃຈສູ້ບາດນີ້. ໂດຍ. ອົດເອົາເນາະ. ແມ່ນລະ. ມື້ວານນີ້ເຮົາກໍໄດ້ພາເພິ່ນໄປເຮັດໜ້າທີ່ເນາະ ຂອງຜູ້ໃຫຍ່ວາງໄວ້ເນາະ. ແມ່ນລະ. ກໍຖືວ່າຮຽບຮ້ອຍເນາະ. ກໍ ໂດຍ. ເຫຼືອແຕ່ບານປະຕູນີ້ແຫຼະພີ່ນ້ອງເອີຍ ຊິແກ້ໃຫ້ເພິ່ນກ່ອນເນາະ. ກັບໄປນີ້ແຫຼະ ເຮົາຈັ່ງຊິແວະ. ໂດຍ. ເຂົ້າໄປແກ້ໄປຫຍັງໃຫ້ເພິ່ນກ່ອນ ໃຫ້ມັນຮຽບຮ້ອຍ. ໂດຍ. ເນາະ. ແມ່ນລະ. ອົດເອົາ ອົດເອົາ. ຖືວ່າຂອງອ້າຍໝື່ນນີ້ກະແບບວ່າ 70-80 ແລ້ວເນາະ. ໂດຍ. ເປີເຊັນແຫຼະ ເກືອບແລ້ວແຫຼະ ຍັງເຫຼືອແຕ່ເກາະຕົວນັ້ນ ແລ້ວກະເຮັດທາງລ່າງເນາະ. ໂດຍ. ໃສ່ບານປະຕູຕົວນີ້ ແຕ່ຫຼາຍຄົນກໍວ່າຢາກໃຫ້ໃສ່ໜ້າຕອກໜ້າຕ່າງ ແຕ່ວ່າອັນນີ້ມັນເປັນຄວາມຊອບຂອງເຈົ້າ. ໂດຍ ບໍ່ໄດ້ໃສ່. ເຮັດຊ່ຳນີ້ກໍພໍລະ. ອີກຢ່າງໜຶ່ງພີ່ນ້ອງເອີຍ ຄືງົບຂອງອ້າຍໝື່ນນີ້ມັນກໍບໍ່ຫຼາຍພີ່ນ້ອງເອີຍ ທີ່ຈິງກໍຢາກໃສ່ໃຫ້ເພິ່ນຢູ່ເນາະ ມັນອີງຕາມງົບປະມານເນາະ. ໂດຍ. ເນາະ ເພາະວ່າທາງວາລະກໍມີງົບຊ່ຳນີ້ ຖ້າຊິໄປສະເພາະບານປະຕູວົງໃຫຍ່ວົງດຽວນີ້ກໍເບິດເປັນລ້ານແຫຼະ. ໂດຍ ໂດຍ. ມັນແພງໃດ໋. ແມ່ນລະ. ແຖມຍັງສັ່ງມາແລ້ວຜິດປະເພດອີກເນາະ. ໂດຍ. ມັນສູງກວ່າ ຖ້າຊິໄປປ່ຽນອີກນີ້ລຳບາກຢູ່ພີ່ນ້ອງເອີຍ. ໂດຍ. ເນາະ ແຕ່ບັດນີ້ກະຄວາມພໍໃຈຂອງເພິ່ນແຫຼະ. ໂດຍ. ຄືເຈົ້າວ່າໂອເຄ ກະຂ້ອຍວ່າໂອເຄແຫຼະ. ໂດຍ. ເນາະ ມັນບວກໃສ່ກັບງົບປະມານພໍດີເລີຍພີ່ນ້ອງເອີຍ ມັນກໍບໍ່ມີເນາະ ອີງໃສ່ອັນນ່າ ທາງຜູ້ໃຫຍ່ໃນຊ່ອງວາລະກະຄືທາງແມ່ຕູ້ເນາະ ແລ້ວກະແມ່ທ່ອນແກ້ວ ແມ່ຕູ້ນົງ ແລ້ວກະອີກຫຼາຍໆທ່ານ ເພິ່ນກະຊ່ອຍຫຼາຍໆຄົນເດີ. ໂດຍ ໂດຍ ໂດຍ. ກໍບໍ່ໄດ້ຊ່ອຍແຕ່ເຈົ້າຜູ້ດຽວບາດນີ້ເນາະ ແລ້ວມັນເຮັດໃຫ້ງົບປະມານຂອງເພິ່ນນີ້ກໍບໍ່ມີເນາະ ໃຜຊິໄປຫາທັນບາດໄຫວເນາະ. ແມ່ນລະ. ມີເງິນມີຄຳມາຊ່ອຍພີ່ນ້ອງເອີຍ ທາງວາລະກໍເຫັນອົກເຫັນໃຈເພິ່ນຢູ່ພີ່ນ້ອງເອີຍເນາະ. ແມ່ນ. ທາງຜູ້ໃຫຍ່ກໍໄດ້ເນາະ. ໂດຍ. ບໍ່ແມ່ນວ່າຊິຫາເງິນຫາຄຳໄດ້ງ່າຍໆ ພີ່ນ້ອງເອີຍ. ແມ່ນ. ແຮ່ງດີໃນຍຸກສະໄໝນີ້ເນາະ. ໂດຍ. ທາງວາລະກະ ຂະໜາດຕົວວາລະເອງຍັງເຂົ້າໃຈເລີຍວ່າ ການຫາເງິນນີ້ມັນລຳບາກພີ່ນ້ອງເອີຍ. ໂດຍ. ເນາະ ນີ້ຖ້າບໍ່ມີຜູ້ໃຫຍ່ເນາະ ຊ່ວຍຄ່ານ້ຳມູກນ້ຳມັນທຸກໆຄັ້ງເນາະ ວາລະກະ ໂດຍ. ຊິບໍ່ໄດ້ມາຊ່ອຍ ມາຮອດເຈົ້າດອກເດີ ເພາະວ່າມັນໄກໃດ໋ ຂອງເຈົ້ານີ້ກໍໄດ້ ເບິດເປັນເທົ່າໃດລິດ ພີ່ນ້ອງ ໄປກັບກໍເບິດເປັນລິດເນາະ. ແມ່ນລະ. ໂດຍ. ນ້ຳມູກນ້ຳມັນກໍແພງບາດນີ້ພີ່ນ້ອງເອີຍ. ໂດຍ. ເຂົ້າສູ່ຍຸກແບບວ່າສົງຄາມກໍວ່າແມ່ນເນາະ. ໂດຍ. ສົງຄາມໂລກມັນເຮັດໃຫ້ເສດຖະກິດປັ່ນປ່ວນພີ່ນ້ອງເອີຍເນາະ. ແມ່ນແຫຼະ. ທາງວ່າຫຼານນີ້ກະ ຖ້າບໍ່ມີຜູ້ໃຫຍ່ເນາະ. ໂດຍ. ອາໄສອັນນ່າເງິນເດືອນຢູທູບນີ້ບໍ່ໄດ້ກິນ. ແມ່ນແຫຼະ. ບໍ່ກຸ້ມຢູ່ກຸ້ມກິນພີ່ນ້ອງເອີຍ. ແມ່ນ. ຍອມຮັບເລີຍແຫຼະ ເສດຖະກິດທຸກມື້ນີ້. ໂດຍ. ເນາະ ກໍຕ້ອງຂອບບຸນຂອບຄຸນເນາະ. ແມ່ນແຫຼະ. ຜູ້ທີ່ສະໜັບສະໜູນທາງບ່າວຫຼ້າເປັນຫຼັກກໍຄືທາງແມ່ຕູ້ USA ເນາະ. ແມ່ນ. ແມ່ທ່ອນແກ້ວເນາະ. ແມ່ນ. ແມ່ຕູ້ນົງເນາະ. ໂດຍ. ແລ້ວກໍທາງເອື້ອຍຈັນເນາະ. ໂດຍ. ແລ້ວກໍຜູ້ໃຫຍ່ອີກຫຼາຍໆທ່ານພີ່ນ້ອງເອີຍ. ແມ່ນແຫຼະ. ທີ່ນານໆທີເພິ່ນຈັ່ງໄດ້ຊ່ອຍເນາະ. ແມ່ນ. ແຕ່ວ່າຜູ້ຫຼັກໆສະໜັບສະໜູນໃນຊ່ອງແທ້ໆກໍມີແມ່ຕູ້ນີ້ແຫຼະ. ໂດຍ. ແມ່ຕູ້ USA. ແມ່ນ. ແມ່ຕູ້ນົງ ຄຳບຸນເຮືອງເນາະ ແລ້ວກໍແມ່ທ່ອນແກ້ວເນາະ. ບ່າວຫຼ້າກໍບໍ່ໄດ້ລືມບຸນລືມຄຸນເພິ່ນເນາະ. ໂດຍ. ກໍຄືທາງແມ່ຕູ້ນົງກະ ເພິ່ນກະອັນນ່າ ອາການແບບລົ້ມປ່ວຍພີ່ນ້ອງເອີຍ. ໂດຍ. ກະບໍ່ຢູ່ດີມີແຮງ ກໍຕ້ອງສົ່ງກຳລັງໃຈໃຫ້ເພິ່ນ. ທາງບ່າວຫຼ້າກໍຂໍໃຫ້ເພິ່ນຢູ່ດີມີແຮງເດີ. ໂດຍ. ທາງແມ່ຕູ້ເນາະ ຂໍໃຫ້ເພິ່ນຫາຍວັນຫາຍຄືນເນາະ. ໂດຍ. ຫາຍເປັນປົກກະຕິເນາະ. ໂດຍ. ກັບມາອັນນ່າໃຊ້ຊີວິດປົກກະຕິຄືເກົ່າພີ່ນ້ອງເອີຍເນາະ. ໂດຍ. ສາທຸ ບຸນຮັກສາ ເທວະດາຄຸ້ມຄອງເພິ່ນເນາະ. ແລ້ວກໍຂໍໃຫ້ຜູ້ໃຫຍ່ໃຈດີທີ່ຊ່ວຍເຫຼືອທາງຄອບຄົວອ້າຍໝື່ນເນາະ. ໂດຍ. ບໍ່ວ່າຈະເປັນທາງແມ່ຕູ້ USA ເນາະ. ໂດຍ. ແລ້ວກໍທາງອັນອ້າຍດອນເນາະ. ໂດຍ. ແລ້ວກໍທາງອ້າຍອີກຜູ້ໜຶ່ງ ເພິ່ນບໍ່ໄດ້ອອກຊື່ອອກສຽງດອກ ມີແຕ່ຢູ່ທາງອາເມລິກາແຫຼະເນາະ. ໂດຍ. ທີ່ວ່າຊ່ວຍເຫຼືອໃນເຂດນີ້ ກໍຂໍໃຫ້ເພິ່ນຢູ່ດີມີແຮງ. ໂດຍ. ເນາະ. ສາທຸ. ໂລກໄພໄຂ້ເຈັບກໍບໍ່ໃຫ້ມີພີ່ນ້ອງເອີຍ. ສາທຸ. ໃຫ້ມີແຕ່ໂຊກໝານ ລ່ຳລວຍເງິນທອງເນາະ ເຂົ້າມາໃນຊີວິດເນາະ. ໂດຍ. ເງິນຂອງຊຸມເຈົ້າທານໃຫ້ຄອບຄົວອ້າຍໝື່ນເນາະ. ໂດຍ. ກໍຂໍໃຫ້ເປັນເງິນແກ້ວເງິນທິບເນາະ. ໂດຍ. ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ. ສາທຸ ສາທຸ ໂມທະນາບຸນນຳເດີ ເບິດສູ່ຄູ່ສູ່ຄົນເນາະ. ໂດຍ. ທາງບ່າວຫຼ້າກະເຫັນເພິ່ນໄດ້ສ່ຳນີ້ກະ ໂອ້ຍ ດີມົກດີໃຈນຳແຫຼະເດີ ອ້າຍໝື່ນເດີ. ໂດຍ. ເນາະ ຖ້າມີອີ່ຫຍັງຄືບໜ້າກະຊິໄດ້ເຂົ້າມາ. ໂດຍ. ບອກເນາະ. ໂດຍ. ແຕ່ວ່າແນ່ໆກະສອງສາມມື້ ບາງເທື່ອກະຊິໄດ້ເຂົ້າມາເທື່ອໜຶ່ງ ບາງເທື່ອກະໄດ້ເຂົ້າມາຄູ່ມື້ພີ່ນ້ອງເອີຍ. ໂດຍ ໂດຍ ເນາະ. ໂດຍ. ເພາະເຈົ້າກະໄດ້ສ່ຳນີ້ແລ້ວ ໂອ້ຍ ດີແລ້ວພີ່ນ້ອງເອີຍ. ໂດຍ. ແຕ່ກີ້ກະຄືເຫັນຫັ້ນແຫຼະພີ່ນ້ອງ ເຫັນນຳກັນຫັ້ນແຫຼະເນາະ. ມັນຢູ່ບໍ່ໄດ້ ມັນຈົນຢູ່ບໍ່ໄດ້ເນາະ. ໂດຍ. ຖ້າຝົນຕົກນີ້ບ່າວຫຼ້າກໍເຂົ້າມາບໍ່ໄດ້ໃດ໋. ໂດຍ. ຢູ່ພີ້ເນາະ ຫົນທາງມັນ ໂອ້ຍ ພີ່ນ້ອງເອີຍ ກັນດານ ພີ່ນ້ອງ ຊົນນະບົດ. ໂດຍ. ເວົ້າງ່າຍໆ ມັນເປັນໂສກເປັນເຫວເນາະ. ແມ່ນແຫຼະ. ບາດນີ້ຂີ້ຕົມ ຝົນຕົກນີ້ມັນກໍຊິຕະຫຼາດປາດປີດ. ໂດຍ ເນາະ. ໂອ້ ລຳບາກເດ້ພີ່ນ້ອງເອີຍ ການທີ່ຈະຊ່ວຍເຫຼືອໃຜຄົນໜຶ່ງນີ້ເນາະ. ໂດຍ. ມັນລຳບາກແຮງພີ່ນ້ອງເອີຍ. ແລ້ວກະລຳບາກໃນເລື່ອງຂອງອັນນ່າ ເດີນທົ່ງເດີນທາງແດ່ພີ່ນ້ອງເອີຍ. ລຳບາກໃນການໃຊ້ຊີວິດແດ່ ກະປັດຈຸບັນນີ້ກະເຂົ້າຂອງກະແພງພີ່ນ້ອງເອີຍເນາະ. ໂດຍ. ແລ້ວກະການໄປມາກະບໍ່ຄ່ອຍສະດວກ ນ້ຳມູກນ້ຳມັນກະແພງເນາະ. ໂດຍ. ບາງເທື່ອມີເງິນກະຊື້ນ້ຳມັນບໍ່ໄດ້ບາງເທື່ອເນາະ. ແມ່ນ. ບາງເທື່ອກະນ້ຳມັນແພງເກີນກວ່າເຫດ. ແມ່ນ. ລິດລະ 50-60 ພີ່ນ້ອງເອີຍ ຈັກຊິໄຫວຫຼືບໍ່ ທາງບ່າວຫຼ້າກະໄດ້. ແມ່ນ ເນາະ. ເອົ້າ ສູ້ໆເດີ ໝື່ນເດີ. ໂດຍ ໂດຍ ໂດຍ. ເປັນກຳລັງໃຈໃຫ້ ໄດ້ສ່ຳນີ້ກໍ ໂອ້ຍ ດີມົກດີໃຈຫຼາຍ. ດຽວເຮົາກະຊິຣີວິວເບິ່ງຮອບໆເຮືອນເຈົ້າເດີ. ໄປ ພາຍ່າງເບິ່ງອີກຮອບໜຶ່ງພີ່ນ້ອງເອີຍ. ນີ້ແຫຼະ ທາງບ່າວຫຼ້າກະໃຫ້ທຸກຄົນໄດ້ເບິ່ງນີ້ແຫຼະ ນີ້ນະພີ່ນ້ອງເອີຍ. ເຮືອນຊານເພິ່ນກໍໄດ້ນີ້ ຕິບເຂົ້າຊື້ໃໝ່ໃຫ້ມື້ວານນີ້ພີ່ນ້ອງເອີຍ. ແລ້ວກໍກະຖັງອັນນີ້ນີ້ພີ່ນ້ອງເອີຍ ທາງແມ່ຕູ້ເພິ່ນຊື້ໃຫ້. ພຸ້ນ ທາງອ້າຍເພິ່ນກໍໄດ້. ໂອ້ ພີ່ນ້ອງເອີຍ ບັນໄດນີ້ ນີ້ເນາະ ອະດີດຕົວນີ້ ນີ້ ອະດີດເກົ່າ ອະດີດເກົ່າ ຂຶ້ນມາແລ້ວກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ຈົນເມື່ອຍພຸ້ນແຫຼະເພິ່ນວ່າ ຈົນບໍ່ຢາກເຫັນພຸ້ນແຫຼະເນາະ. ຢາກເຫັນແລ້ວເດ້. ເອົ້າ ມາເບິ່ງຕົວໃໝ່ດີກວ່າບາດນີ້ພີ່ນ້ອງເອີຍ. ຊິນີ້ແຫຼະ ຊິຣີວິວໃຫ້ເບິ່ງເບິດເນາະ ຮອບໆເຮືອນເພິ່ນນີ້ແຫຼະພີ່ນ້ອງເອີຍ. ນີ້ ນີ້ ຄັກຫຼາຍບາດນີ້. ນີ້ເພິ່ນກໍຊິມຸງຕໍ່ອອກມາເນາະ. ບັ້ນລົມກໍໃສ່ຮຽບຮ້ອຍເນາະ. ໂດຍ. ແຕ່ວ່າໃສ່ສ່ຳນີ້ແຫຼະພີ່ນ້ອງເອີຍ ໄດ້ສ່ຳນີ້ກໍໂອເຄ ເຖິງແມ້ມັນຊິບໍ່ງາມປານໃດກໍໂອເຄເນາະ. ໂດຍ. ພໍຢູ່ໄປ. ໂດຍ. ນີ້ພີ່ນ້ອງເອີຍ ອັນນັ້ນຊິບໍ່ຕັດແລ້ວບໍ່ຫະ? ບັ້ນລົມມັນສວດອອກມາ. ບໍ່ແລ້ວ. ບໍ່ຕັດເລີຍ. ໂດຍ. ນີ້ພີ່ນ້ອງເອີຍ ຊິສົ່ງມັນເປັນສະພາບນີ້ ຂ້ອຍວ່າຂຶ້ນໄປຕັດກໍງາມຢູ່ໃດ໋ ມັນໜັກຍາກເນາະ. ຍາກຊິຕັດ. ເອີ ຍາກຊິຕັດພີ່ນ້ອງເອີຍ ນະ. ຕັດຢູ່ແລ້ວມັນຍາກ. ເອີ ພີ່ນ້ອງເອີຍ ນີ້ແຫຼະ. ໂດຍ. ກໍຊິອອກມາປະມານນີ້ເນາະ ແຕ່ວ່າໄມ້ນີ້ ໄມ້ແອ້ມນີ້ກໍຢ້ານບໍ່ພໍຢູ່ດອກພີ່ນ້ອງເອີຍ. ນີ້ ແອ້ມທາງນັ້ນ ແຕ່ວ່າເຊັນພໍເນາະ ເຊັນນີ້. ເອີ ເອົາຂຶ້ນໄປເຮັດ ແລ້ວກໍເອົາໃສ່ບານປະຕູເດີ. ເອົາ ໂອເຄພີ່ນ້ອງເອີຍ ນີ້ແຫຼະ ທາງວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ບາດນີ້. ໂດຍ. ຊິໄດ້ອອກເດີນທາງກັບບ້ານກ່ອນເນາະ ພົບພໍ້ກັນໃໝ່ພີ່ນ້ອງເອີຍ ກັບບ່ອນຢູ່ບ່ອນອາໄສເນາະ. ໂດຍ. ຄລິບໜ້າກໍຊິໄດ້ເຂົ້າມາໃໝ່ເດີ. ໂດຍ ໂດຍ ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.